ທ່ານຜູ້ຊົມທີ່ເຄົາລົບ, ສາມອົງການຈັດຕັ້ງມະຫາຊົນ ບໍລິສັດເບຍລາວ ນຳພາພະນັກງານເຂົ້າຮ່ວມກິດຈະກຳແລກປ່ຽນຖອດຖອນບົດຮຽນ ເພື່ອສົ່ງເສີມວັດທະນະທຳຂອງອົງກອນ ແລະ ສ້າງສາຍສຳພັນຮັດແໜ້ນລະຫວ່າງພາກລັດ ແລະ ຄູ່ຄ້າທຸລະກິດທີ່ແຂວງຈຳປາສັກ. ໃນວັນທີ 13 ມິຖຸນາ 2025 ທີ່ຜ່ານມາ, ບໍລິສັດເບຍລາວຈຳກັດ ໄດ້ຈັດກິດຈະກຳແລກປ່ຽນ ແລະ ຖອດຖອນບົດຮຽນ ນຳພາໂດຍສາມອົງການຈັດຕັ້ງມະຫາຊົນບໍລິສັດເບຍລາວ ລວມມີຄະນະກຳມະບານ, ແມ່ຍິງ ແລະ ຊາວໜຸ່ມ, ໂດຍມີພະນັກງານຈາກໂຮງງານເບຍລາວນະຄອນຫຼວງວຽງຈັນ, ໂຮງງານເປັບຊີ ແລະ ໂຮງງານເບຍລາວແຂວງຈຳປາສັກ ເຂົ້າຮ່ວມກິດຈະກຳ ເພື່ອສ້າງຄວາມເຂົ້າໃຈ ແລະ ຄວາມຮ່ວມມືລະຫວ່າງກັນ. ກິດຈະກຳດັ່ງກ່າວຈັດຂຶ້ນທີ່ໂຮງງານເບຍລາວແຂວງຈຳປາສັກ ໂດຍມີເປົ້າໝາຍເພື່ອສົ່ງເສີມສ້າງຄວາມເຂົ້າໃຈໃນແນວທາງການດຳເນີນງານຂອງບໍລິສັດ, ນະໂຍບາຍຫຼັກ, ການເຮັດວຽກເປັນທີມ ແລະ ການສົ່ງເສີມວັດທະນະທຳອົງກອນໃຫ້ເຕີບໃຫຍ່ໄປໃນທິດທາງບວກ ຜ່ານການແລກປ່ຽນແນວຄິດ ແລະ ແບ່ງປັນປະສົບການນຳກັນຂອງສາມອົງການຈັດຕັ້ງມະຫາຊົນ ແລະ ຍັງໄດ້ຮ່ວມກັນເຮັດກິດຈະກຳປູກຕົ້ນໄມ້, ເຊິ່ງເປັນການສະແດງອອກເຖິງຄວາມມຸ່ງໝັ້ນຂອງບໍລິສັດເບຍລາວໃນການສົ່ງເສີມ ແລະ ປົກປັກຮັກສາສິ່ງແວດລ້ອມແບບຍືນຍົງ, ຖືເປັນໜຶ່ງໃນເສົາຫຼັກສຳຄັນຂອງຍຸດທະສາດດ້ານກິດຈະກຳເພື່ອສັງຄົມ, ສິ່ງແວດລ້ອມ ແລະ ວິໄສທັດ Together Towards Zero Waste. ອີກທັງເປັນການສະທ້ອນເຖິງຈິດສຳນຶກໃນການສ້າງຄວາມຮັບຜິດຊອບຮ່ວມກັນ ແລະ ຄວາມສາມັກຄີທີ່ອົງກອນອີກດ້ວຍ. ພາຍໃນມື້ດຽວກັນ, ສາມອົງການຈັດຕັ້ງມະຫາຊົນບໍລິສັດເບຍລາວ ຍັງໄດ້ນຳພາເຮັດກິດຈະກຳເຕະບານມິດຕະພາບ ຮ່ວມກັບໜ່ວຍງານພາກລັດ ແລະ ຄູ່ຄ້າທຸລະກິດແຂວງຈຳປາສັກ ໄດ້ແກ່ ພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ, ດ່ານພາສີສາກົນວັງເຕົ່າ, ບໍລິສັດທ່າບົກວັງເຕົ່າ. ບັນຍາກາດພາຍໃນການແຂ່ງຂັນເຕັມໄປດ້ວຍຄວາມມ່ວນຊື່ນ, ສາມັກຄີ ແລະ ໜ້າຕື່ນເຕັ້ນ, ໂດຍທຸກທີມຕ່າງສະແດງເຖິງນ້ຳໃຈນັກກິລາຢ່າງເຕັມທີ່. ກິດຈະກຳຄັ້ງນີ້ບໍ່ພຽງແຕ່ສົ່ງເສີມວຽກງານດ້ານວິຊາສະເພາະ, ສຸຂະພາບ ແລະ ຄວາມສາມັກຄີ ແລະ ການສ້າງຂະບວນການ, ແຕ່ຍັງເປັນການສ້າງສາຍສຳພັນຢ່າງຮັດແໜ້ນລະຫວ່າງບໍລິສັດເບຍລາວ, ໜ່ວຍງານພາກລັດ ແລະ ຄູ່ຄ້າທຸລະກິດ ເພື່ອພັດທະນາເສດຖະກິດ ແລະ ປະເທດຊາດໃນທິດທາງດຽວກັນ.